ຢາກຂໍສະເໜີ ຖາມ ແລ້ວກະມີສະເໜີແນະນຳໂຊລູຊັນນຳເນາະ. ພໍຂ້າພະເຈົ້າອ່ານຂໍ້ຕົກລົງເລກທີ 0160 ນີ້ນະ ກ່ຽວກັບ ພໍດີບໍ່ຮູ້ຊິແຊກບ່ອນໃດ ກໍຂໍແຊກຢູ່ນີ້ເລີຍຊະ ເນື່ອງຈາກວ່າເປັນວຽກທີ່ເພິ່ນຮັບຜິດຊອບເນາະ. ໂຕໂຊລາຣູຟນີ້ນະ ເປັນນະໂຍບາຍທີ່ດີຫຼາຍເນາະ. ຖືວ່າເປັນທາງອອກໜຶ່ງໃນວິທີການທີ່ພວກເຮົາ ເລື່ອງໄຟຟ້າ ພວກເຮົາຊິ ເລື່ອງເຕັກນິຄໍລອສ ຫຼືບໍ່ສະຖຽນອີ່ຫຍັງຕ່າງໆ ຫຼືເຮົານຳເຂົ້າໄຟເວລາມັນພີກໆ ໝາຍຄວາມວ່າ ໂດຍສະເພາະຍາມຮ້ອນນີ້ໃຊ້ໄຟຫຼາຍທີ່ສຸດເນາະ. ຕອນນີ້ນີ້ເພິ່ນມີນະໂຍບາຍໃຫ້ປະຊາຊົນນີ້ສາມາດເຮັດໂຊລາຣູຟ ໝາຍຄວາມວ່າ ອີ່ຫຍັງເກາະ ພາສາລາວເຮົາແມ່ນໄຟແສງອາທິດ ໃຊ້ແສງຕາເວັນຫັ້ນນະ ແມ່ນ ຄັນແປພາສາລາວແມ່ນໂຊລາຢູ່ຫຼັງຄາເນາະ. ທີ່ຈິງກໍບໍ່ຢາກໃຫ້ແຕ່ກຳນົດເນາະ ບາງເທື່ອເຂົາບໍ່ຢູ່ຫຼັງຄາແລ້ວມັນຊິບໍ່ຜິດບໍ ສົມມຸດວ່າ ອັນນີ້ແມ່ນໂຕໜຶ່ງເນາະ. ຂ້າພະເຈົ້າຢາກຖາມວ່າ ຢາກສະເໜີວ່າ ບໍ່ຢາກໃຫ້ຈຳກັດແຕ່ຢູ່ທີ່ພັກອາໄສ ຢາກໃຫ້ຂະຫຍາຍນະໂຍບາຍໂຕນີ້ໃຫ້ກວມ SME ເນາະ ເພາະວ່າມັນຈະເປັນການລົດຕົ້ນທຶນການຜະລິດຂອງຜູ້ຜະລິດ ບໍ່ວ່າຊິເປັນຄືບັນດາໂຮງຮຽນ, ໂຮງໝໍ ຫຼືວ່າຜະລິດນ້ອຍໆ SME ຢູ່ໃນບ້ານນີ້ນະ ກໍຄວນຂະຫຍາຍໄປ ບໍ່ຄວນຈຳກັດແຕ່ຢູ່ສະເພາະທີ່ພັກອາໄສ. ອັນນີ້ແມ່ນຂໍ້ສະເໜີທີໜຶ່ງເນາະ ເພາະວ່າມັນຈະກະທົບໃນເລື່ອງຂອງຕົ້ນທຶນການຜະລິດ. ແຕ່ວ່າປັດຈຸບັນນີ້ນີ້ ເຖິງແມ່ນວ່າຄິດໄລ່ໄປມາແລ້ວນີ້ ການລົງທຶນໂຕຣູຟນີ້ນະ ມັນກະໃຊ້ຕົ້ນທຶນສູງຄືກັນເນາະ. ສະນັ້ນ ເພື່ອໃຫ້ນະໂຍບາຍໂຕນີ້ປາກົດຜົນເປັນຈິງແທ້ໆ ຢາກໃຫ້ລິງໃສ່ກົດໝາຍສົ່ງເສີມການລົງທຶນທີ່ຕ້ອງກຳນົດຊັດເຈນວ່າ ເຮົາຈະໃຫ້ນະໂຍບາຍຂອງຜູ້ຜະລິດໂຊລາ, ແຜງໂຊລາ ຫຼືນຳເຂົ້າ ຫຼືອີ່ຫຍັງກະສຸດແລ້ວແຕ່ ແຕ່ຂໍໃຫ້ເອົາການຜະລິດຢູ່ພາຍໃນນີ້ເປັນບຸລິມະສິດ. ປາກົດວ່າມັນກະມີຢູ່ເຂດໃດເຂດໜຶ່ງນີ້ແຫຼະ ທີ່ຂ້າພະເຈົ້າຮູ້ວ່າຜະລິດແຜງໂຊລາ ຕ້ອງໃຫ້ບຸລິມະສິດໂຕນັ້ນກ່ອນວ່າ ການຜະລິດພາຍໃນນີ້ເນາະ ໝາຍຄວາມວ່າ ຕ້ອງໃຫ້ມັນລິງກັນ. ຖ້າສົມມຸດໂຕນີ້ໄປສູງ ໂຕນີ້ສົ່ງເສີມ ມັນບໍ່ເຂົ້າກັນ. ສະນັ້ນ ຢາກຝາກໃຫ້ວ່າພວກເຮົາໄປເບິ່ງກົດໝາຍສົ່ງເສີມການລົງທຶນໃຫ້ມັນເຂົ້າກັນ ເພື່ອຕອບໂຈດນະໂຍບາຍໂຕນີ້ເນາະ. ໂຕທີສອງມາ ກໍຢາກຖາມວ່າ ຂາຍໃຫ້ໄຟຟ້າຄືນນີ້ນະ ກິໂລວັດໜຶ່ງແມ່ນ 500 ກີບນີ້ ຖືກບັງຄັບໃຫ້ຂາຍບໍ່ ຫຼືວ່າປະຊາຊົນບໍ່ຂາຍກໍໄດ້? ສົມມຸດຜະລິດເຫຼືອ ຕົວຢ່າງສອງສາມຫຼັງຄາເຮືອນເຂົາເຈົ້າໂຮມກັນ ເພາະມັນເປັນການລົງທຶນທີ່ສູງເນາະ ເຮົາຮວມກັນ ແລ້ວເຮົາໃຊ້ຮ່ວມກັນ ຄືຂາຍໃຫ້ກັນຫັ້ນແຫຼະ ກໍບໍ່ແມ່ນຂາຍດອກ ແຕ່ວ່າເປັນການລົງທຶນຮ່ວມ ໄດ້ບໍ່ໂຕນີ້? ບໍ່ຢາກໃຫ້ໄຟຟ້າຜູກຂາດຫັ້ນນະ ໂຕນີ້ ເພາະວ່າ ຫຼືວ່າ ແຕ່ວ່າມັນກໍມີເລື່ອງມິເຕີເຂົ້າອອກຫັ້ນນະ. ອັນນີ້ຂ້າພະເຈົ້າເວົ້ານີ້ແມ່ນເລື່ອງເຕັກນິກນີ້ມັນເຮັດໄດ້ ຢູ່ຊື່ໆບໍ່ເວົ້າ ແບບເຮັດບໍ່ໄດ້ນີ້ບໍ່ເວົ້າ ອັນນີ້ນະ ລຸ້ນນີ້ໄດ້ເຮັດການບ້ານມາແລ້ວເນາະ. ແລ້ວສອງມາຫັ້ນແມ່ນເວົ້າເລື່ອງວ່າ ອີ່ຫຍັງອີກເນາະບັດນີ້ ໄປຂາຍຕ່າງປະເທດ ເພາະວ່າເວລາໃຊ້ຢູ່ພາຍໃນນີ້ມັນພຽງພໍ ກໍແນ່ນອນຢາກໃຫ້ໄຟຟ້າໄປສຸມໃສ່ຂາຍໃຫ້ຕ່າງປະເທດ ທີ່ມັນໄດ້ລາຄາຫຼາຍກວ່າ. ອັນນີ້ກໍຄິດວ່າແມ່ນພວກເພິ່ນກໍໄດ້ຄິດໄລ່ແບບນີ້ນີ້ແຫຼະ ຈັ່ງຄ່ອຍອອກມານະໂຍບາຍແບບນີ້. ຂ້າພະເຈົ້າສະໜັບສະໜູນທີ່ສຸດນະໂຍບາຍໂຕນີ້ເນາະ ເປັນນະໂຍບາຍທີ່ດີ ແລະ ເຮົາເອງກໍຢາກຊັບພອດ ເພື່ອໃຫ້ມັນປາກົດຜົນເປັນຈິງ. ເພາະວ່າຄືປັດຈຸບັນນີ້ນີ້ ພະລັງງານສະອາດນີ້ ຄັນຊິເວົ້າປະເທດລາວນີ້ ເນື້ອຫອມເດ້ເນາະ ເພາະວ່າພວກເຮົານີ້ຜະລິດພະລັງງານສະອາດຊະເປັນສ່ວນຫຼາຍ ຈາກເຂື່ອນ, ຈາກພະລັງງານນ້ຳ, ພະລັງງານລົມ, ພະລັງງານແສງອາທິດ ແລະ ສົນທິສັນຍາ ອີ່ຫຍັງເກາະ ສົນທິສັນຍາຕ່າງໆ ທີ່ພວກເຮົາໄປເຊັນ ບໍ່ວ່າຊິເປັນຄາບອນເຄຣດິດນັ້ນນີ້ ມັນກໍເປັນກະແສຂອງລະ ທຸກບ່ອນກໍຢາກມາຊື້ໄຟຢູ່ນີ້. ສະນັ້ນ ນະໂຍບາຍພາຍໃນໂຕນີ້ແມ່ນຂໍສະໜັບສະໜູນ ແລະ ກໍຂໍໃຫ້ຂະຫຍາຍຫາ SME ນຳເນາະ ແລະ ຄ່າທຳນຽມກໍຢາກໃຫ້ກຳນົດຊັດເຈນວ່າຊິເອົາໂຕໃດເປັນຫຼັກ, ບາງເທື່ອຫຼາຍໂພດໜ້ອຍໂພດເບາະ ອີ່ຫຍັງຈັ່ງຊີ້ນີ້ນະ. ຢາກຂໍຝາກ ແລະ ກໍຂໍສະເໜີນຳເປັນທັງສອງຂໍ້ເນາະ. ເຈົ້າ, ຂອບໃຈທ່ານປະທານ.